ສະບາຍດີນະ ສະບາຍດີ FC PCP ໝົດທຸກຄົນນະ. ມື້ນີ້ກະຊິກັບມາຣີວິວເຄື່ອງນະ ຣີວິວເຄື່ອງໃຫ້ FC ເຮົາໄດ້ເບິ່ງອີກນະ FC ເຮົາໄດ້ເບິ່ງເນາະ. ກ່ອນອື່ນເນາະ ກ່ອນເຂົ້າກ່ຽວກັບຕົວປືນ ກໍຊິມາແນະນຳກ່ຽວກັບບໍລິການທາງຮ້ານອີກເນາະ. ທາງຮ້ານຈະມີບໍລິການເກັບປາຍທາງເນາະ ມີບໍລິການເກັບປາຍທາງໃຫ້ລູກຄ້າເນາະ. ມີແຕ່ໂອນມັດຈຳໜ້ອຍໜຶ່ງເນາະ ໂອນມັດຈຳປະມານ 500,000 ນີ້ເນາະ ມັດຈຳປະມານ 500,000 ຕົວທີ່ເຫຼືອກະມີແຕ່ເຄື່ອງຮອດລູກຄ້າ ແລ້ວຈຶ່ງໂອນມາເນາະ ຈຶ່ງໂອນມາອີກເນາະ. ແລ້ວທາງຮ້ານຍັງມີຮັບປະກັນເຄື່ອງເນາະ ຮັບປະກັນເຄື່ອງໃຫ້ລູກຄ້າເປັນໄລຍະ 6 ເດືອນອີກເນາະ ເປັນໄລຍະ 6 ເດືອນເນາະ ຮັບປະກັນໃຫ້ເປັນໄລຍະ 6 ເດືອນ. ແລະອີກຢ່າງເນາະ ພາຍໃນເດືອນ 5 ນີ້ນະ ຈະແຖມລູກປືນເນາະ ແຖມລູກປືນໃຫ້ສອງກັບໃຫ້ລູກຄ້າອີກເນາະ. ມັນຄຸ້ມເນາະ ເດືອນນີ້ ສຳລັບເດືອນນີ້ຄຸ້ມເນາະ. ລູກຄ້າຄົນໃດທີ່ວ່າຊິເອົາເຄື່ອງມັນຖ້ວງເນາະ ເພາະວ່າມັກລືມເດ້ເນາະ ມັກລືມ ເພາະວ່າປົກກະຕິຈະແຖມກັບດຽວເນາະ ມັກລືມເດ້ເນາະ. ລູກຄ້າຄົນໃດເອົາລະຖ້ວງເນາະ ແຖມໃຫ້ເລີຍເນາະ. ເພາະວ່າບາງຄົນ ບາງທີກໍຈື່ ບາງທີກໍບໍ່ຈື່ຫັ້ນນະ ເພາະວ່າມັນ ບາງຄົນກໍໄດ້ແຖມໃຫ້ ບາງຄົນກໍບໍ່ໄດ້ແຖມໃຫ້. ມີແຕ່ລູກຄ້າຄົນໃດທີ່ວ່າທັກມາເນາະ ຢ່າລືມຖ້ວງເດ້ເນາະ ລູກປືນສອງກັບເນາະ ສອງກັບແຖມໃຫ້ລູກຄ້າເລີຍເນາະ. ມື້ນີ້ກະຊິມາຣີວິວເນາະ ຈະມີເປັນແທັກຕິໂກ້ເນາະ. ມື້ນີ້ມາຣີວິວແທັກຕິໂກ້ໃຫ້ລູກຄ້າໄດ້ເບິ່ງເນາະ ມາຣີວິວແບບຄົບຊຸດເລີຍເນາະ ຄົບຊຸດເນາະ ຕາມທີ່ລາຄາຫັ້ນເລີຍເນາະ ຄົບຊຸດເນາະ. ເບິ່ງເນາະ ຈະມີເປັນກ່ອງສູບເນາະ ເບິ່ງກ່ອງສູບ ລູກປືນເນາະ ຊຸດໂອລິງກັບໂມ່ເນາະ ລູກປືນເນາະ ລູກປືນເນາະ ມີກ່ອງສ່ອງ ເກັບສຽງ ຖັງລົມ ແມ່ນຫຍັງຄົບພ້ອມຍິງເລີຍເນາະ. ຕັ້ງວາວໄປພ້ອມໃຫ້ລູກຄ້າເລີຍເນາະ ຊິປັບແລັກຫັ້ນນະ ຕັ້ງວາວປັບ ລູກຄ້າມັກເທົ່າໃດກໍຊິຕັ້ງໃຫ້ເນາະ 11 ບໍ່ 12 ບໍ່ 13 ບໍ່ເນາະ ແລ້ວແຕ່ລູກຄ້າມັກເນາະ. ມັກກໍທາງຮ້ານເຮົາຊິຕັ້ງແລັກໃຫ້ເລີຍເນາະ ແລ້ວຈຶ່ງຈັດສົ່ງໃຫ້ລູກຄ້າເນາະ. ຕົວປືນນີ້ກໍຈະເປັນແທັກຕິໂກ້ເນາະ ໃຫ້ລູກຄ້າເບິ່ງເນາະ ຈະເປັນແທັກຕິໂກ້ເນາະ ຕົວນີ້ ຊຸດຍິງເປັນແທັກຕິໂກ້ເນາະ. ເບິ່ງເນາະ ໂລໂກ້ເນາະ ແທັກຕິໂກ້ເນາະ ໂລໂກ້ ຊຸດຍິງເປັນແທັກຕິໂກ້ໄຊງ່ອນເນາະ ຕົວນີ້ເນາະ ແທັກຕິໂກ້ໄຊງ່ອນ. ສ່ວນໂຕວາວຈະເປັນວາວປັບໃນເນາະ ວາວປັບໃນເນາະ ຫຼືວາວຄາລິແກັດດຳເນາະ ຍິງຕົງເນາະ ລຸ້ນນີ້ຍິງວາວຕົງເລີຍເນາະ ຍິງຕົງ. ຖັງຈະເປັນຖັງຄາບອນເນາະ ຖັງເປັນຖັງຄາບອນ 0.5 ເນາະ ຖັງຄາບອນນີ້ 0.5 ເນາະ ຄາບອນ 0.5. ລາວເປັນລາວ XM8 ເນາະ ລາວ XM8 ເບີ 2 ເນາະ ຍິງລູກເບີ 2 ເນາະ ຍາວເປັນ 50 ເຊັນເນາະ ຍາວ 50 ເຊັນເນາະ. ເກັບສຽງຈະເປັນເຈັນແທັກດຳເນາະ ເກັບສຽງເຈັນແທັກ. ສ່ວນທ້າຍກໍເປັນທ້າຍພັບຄືເກົ່າເນາະ ພັບໄດ້ເນາະ ພັບສະບາຍເນາະ ພັບແບບນີ້ເລີຍເນາະ ພັບໄດ້ສະບາຍເນາະ ປັບສັ້ນຍາວກໍສະບາຍເນາະ ເນາະ ເນາະ ປັບສະບາຍ. ກ້ອງຈະເປັນກ້ອງມາຄູນເນາະ ກ້ອງມາຄູນເນາະ ມາຄູນ 3-9x40 ເນາະ ລຸ້ນນີ້ 3-9x40 ງາມເນາະ ໃສ່ປືນນີ້ງາມສຸດເລີຍເນາະ ສຸດງາມເລີຍເນາະ ເຂົ້າກັນດີສຸດເນາະ ໃສ່ກັນແບບນີ້ເນາະ. ເບິ່ງເນາະ ທັງສອງຂ້າງເນາະ ຂ້າງນີ້ກະງາມໆເນາະ. ຕົວນີ້ເປັນຕົວດຶງເນາະ ປ້ອນລູກເນາະ ຕົວນີ້ນະເນາະ ສາມາດດຶງທັງສອງຂ້າງໄດ້ເນາະ ເບື້ອງນີ້ກໍໄດ້ເນາະ ເວລາຊິປົດເນາະ ເວລາຂຶ້ນຊາກລາວຊິປົດເນາະ ເນາະ ເອົາກາຍໄປນີ້ແລ້ວຈຶ່ງປ່ອຍຕົວທາງເບື້ອງຂວານີ້ໄປກໍໄດ້ເນາະ ຫຼືວ່າອີກຢ່າງກໍກາຍນີ້ລະຈັບຕົວນີ້ເນາະ ຈັບຕົວລົດຄ້ອນນີ້ເນາະ ຈັບຕົວນີ້ລະລົດຄ້ອນເນາະ ກາຍນີ້ກັນເນາະ ເນາະ. ຕ້ອງລ່ານກາຍແລ້ວຈຶ່ງຄ່ອຍໆປ່ອຍໄປເນາະ ມັນຈຶ່ງບໍ່ມີສຽງ ມັນຈຶ່ງບໍ່ດັງເນາະ. ກ້ອງມາຄູນເນາະ ມີໄຟໃນເລນເນາະ ກ້ອງລຸ້ນນີ້ເນາະ ມີໄຟໃນເລນເນາະ. ຕົວນີ້ຈະເປັນຕົວເປີດໄຟເນາະ ເປີດໄຟເນາະ ປິດໄຟ ເປີດໄຟ. ສ່ວນຕົວເທິງນີ້ຈະເປັນປັບສູງຕ່ຳເນາະ ດາວອັບເນາະ ດາວອັບເນາະ ສູງຕ່ຳ. ແລະຕົວເບື້ອງຂວານີ້ເນາະ ຕົວນີ້ຈະເປັນຊ້າຍຂວາເນາະ ເຮົາປັບຊ້າຍຂວາ ເຣດລາຍເນາະ ເຣດລາຍເນາະ ປັບຊ້າຍຂວາເນາະ. ສ່ວນລວມໆ ຕົວປືນກໍຈະມີແບບນີ້ນະ. ອັນນີ້ຈະເປັນປຸ່ມເຊບເນາະ ເຊບກາຍມັນນະ ເຊບກາຍມັນນະ. ເວລາທີ່ເຮົາຂຶ້ນຄ້ອນເນາະ ຂຶ້ນແບບນີ້ນະ ຖ້າເຮົາເຊບໄວ້ນະ ລານມັນຈະບໍ່ອັນນັ້ນນະ ມັນຈະບໍ່ລານເນາະ. ລານກາຍມັນກໍບໍ່ລານເນາະ ຕົວນີ້ມັນກໍບໍ່ລານເນາະ. ເຮົາຕ້ອງໄດ້ປົດເນາະ ປົດແບບນີ້ນະ ໃຫ້ມັນອອກມາທາງນີ້ນະ. ມັນຈະເປັນປຸ່ມທີ່ວ່າກົດເຂົ້າອອກເນາະ ແລ້ວມັນຈຶ່ງລົດຄ້ອນໄດ້ເນາະ ແລ້ວມັນຈຶ່ງຍິງໄດ້ເນາະ. ຕົວປືນກໍລວມໆ ກໍຊິເປັນແບບນີ້ນະ ເປັນແບບນີ້ເລີຍ. ສ່ວນລູກຄ້າຄົນໃດທີ່ວ່າສົນໃຈເນາະ ກໍທັກມາເນາະ. ບອກນີ້ລາຄາມັນຕົກຢູ່ 9 ລ້ານກັບ 5 ແສນເນາະ. ຖັງຄາບອນ ກ້ອງມາຄູນເນາະ ກ້ອງສູບແບບນີ້ເລີຍເນາະ ສູບເປັນສູບກາງເນາະ ສູບ 6000 PSI ເນາະ. ຕີນສາມາດພັບໄດ້ເນາະ ພັບໄດ້ເນາະ ຕີນຕົວນີ້ເນາະ ເຮົາຈະພັບໄດ້ເລີຍເນາະ. 9 ລ້ານກັບ 5 ແສນເນາະ ໄດ້ຕາມຄລິບນີ້ເລີຍເນາະ. 9 ລ້ານ 5 ແສນ ມັນໄດ້ຕາມນີ້ເລີຍເນາະ 9 ລ້ານ 5 ແສນ. ມີແຕ່ລູກຄ້າຄົນໃດສົນໃຈກໍທັກມາເລີຍເນາະ ຕາມເບີເນາະ 56707295 ເນາະ 02056707295 ເນາະ. ສົນໃຈແລ້ວທັກມາເລີຍເນາະ ທາງຮ້ານມີເຄື່ອງພ້ອມສົ່ງໃຫ້ເດີ.